ຄອບຄົວອາກາໄຊ ສະບາຍດີທ່ານຜູ້ຊົມ ພົບພໍ້ກັບຂ້າພະເຈົ້າ ຂະມູນ ອາກາໄຊ ຄົນເກົ່າຄົນເດີມ. ເພີ່ມເຕີມກໍຊິໄປຫາພອນທິບກ່ອນທ່ານຜູ້ຊົມ ໄປລຸ້ນນຳກັນວ່າພອນທິບຊ່ວງນີ້ຊິຖົງຕຶງບໍ່ ຫຼືບໍ່ຕຶງເນາະທ່ານຜູ້ຊົມ. ບັນຍາກາດອ້ອມຮອບສວນພອນທິບເດີທ່ານຜູ້ຊົມ ນ້ຳແຫ້ງແລ້ວ ເຫັນໜອງສະແລ້ວທ່ານຜູ້ຊົມ. ໂອ້ໂທ້ ມາງວດນີ້ພັດແຮງອັນ ປາກອັນນະ ແຮງໃຫຍ່ຂຶ້ນທ່ານຜູ້ຊົມ. ພຸ້ນນະ ມັນນ້ຳຖ້ວມແລ້ວ ອັນຄູໜອງສະມັນກໍໝົດ ໝົດໄປເລີຍ. ໂອ້ ນາງນີ້ເພິ່ນຊິອັນຖົງຕຶງໄດ໋ນີ້ເນາະ. ເບິ່ງສວນອື່ນບໍ່ມີ ມີແຕ່ສວນເພິ່ນໄດ໋ນີ້ທ່ານຜູ້ຊົມ ມີແຕ່ສວນພອນທິບໄດ໋ນີ້ນະ. ຂ່າວດີວ່າພອນທິບ ເອົາອອກໄດ້ແລ້ວນີ້ເນາະ ອັນນັ້ນເອົາອອກໄປແລ້ວ. ມື້ແລງຫວາ ໄດ້ເທົ່າໃດໂລ ໝື່ນເທົ່າໃດພອນທິບ? 150,000. ມື້ແລງເອົາຈັກໝື່ນຫັ້ນ? 60,000. ລົກເອງຕິ? ເອີ ນັ້ນກໍຖືວ່າຍັງອັນອ່ອນກ່ອນຜັກບົ້ງເດ້ເນາະ. ຜັກບົ້ງພັດສອງ ບັດອັນນີ້ພັດ 150,000 ທ່ານຜູ້ຊົມ. ພອນທິບຂ່າວດີ ແຕ່ວ່າຜັກຂົມນີ້ ເວິ້ງນີ້ມີແຕ່ສວນພອນທິບນີ້ຕິເບາະ ບໍ່ເຫັນສວນໃຜນະ. ປານນັ້ນມັນກໍຍັງອັນບໍ່ໄດ້ດີຢູ່ເນາະ ພອນທິບ. ເອີ ຊິຫົດຜັກຫວາ? ຫົດຜັກບົ້ງນີ້ຕິ? ມັນບໍ່ທັນເປັນເລີກຫວາ ພອນທິບນີ້? ເອີ ຊິເລີກມື້ນີ້ ກໍຍາວແລ້ວເດ້ນີ້ນະ. ໂອ້ໂທ້ ພຸ້ນນະ ລົງໝົດແລ້ວ. ສ່ວນນັ້ນກໍໝົດແລ້ວຫວາ ພອນທິບ? ລົງຜັກຂົມຕິ ທົ່ງນັ້ນນະ? ປອດ ເບິ່ງແມ້ ພີ່ນ້ອງ ໂພດໂພງໂມບັກແຕງ ໝົດອີເວິ້ງອັນນີ້ນະ ຜັກບົ້ງໝົດ. ໂອ້ໂທ້ ມັນຜັກບົ້ງມັນຫວ່ານບໍ່ໄດ້ ມັນດິນບໍ່ປ່ຽນ. ເອີ ໄດ້ຖິ້ມສອງງວດລະ. ເບາະ ບົ້ງນີ້ດິນເປັນຫຍັງກໍອອກ. ໂຕນີ້ມັນເຮັດບໍ່ໄດ້ ດິນກ້ອນໂຄໂລໂຄເລີມັນອອກ. ເຮັດໃຫ້ລົດປັ່ນເພິ່ນມາປັ່ນໃຫ້ ແລ້ວຈະຄ່ອຍໝຸ່ນ. ຫວາ? ເອີ ເບິ່ງໂຕນັ້ນຄືອັນນັ້ນ. ເອີ ອັນນີ້ມື້ນັ້ນເຮົາມາ ຜົວຕົກກຳລັງອັນນັ້ນເດເນາະ. ມື້ໂຕນີ້ຫວ່ານມື້ທີ 5 ຄ່ຳ. ເອີ ແລ້ວມື້ຄ່ຳໜຶ່ງເຂົາເຈົ້າລົງມາປັ່ນ ແລ້ວເຫັນເຂົາເຈົ້າປັ່ນ ແລ້ວບອກມາປັ່ນໃຫ້ເລີຍ. ເອີ ນີ້ທ່ານຜູ້ຊົມ ຫຼັງຈາກທີ່ຮື້ອອກແລ້ວ ມັນກໍອອກງາມໆເດ້ນີ້. ປົກຂີ້ໄກ່ເລີຍຕິ ພອນທິບ? ເອົາຂີ້ໄກ່ປົກເລີຍ. ເອີ ນີ້ມັນກໍງາມ ອອກມາມັນກໍອັນໄດ້ຝຸ່ນ ແລ້ວມັນກໍງາມປຶກໂລດແຫຼະ. ໝົດຈັກໂລນີ້ນະ ພອນທິບ? 43 ໂລ. ຄັນຖືກຊ່ວງນີ້ນີ້ ປອດເດີເນາະ. ໂຕນັ້ນໂຕໄດ້ເທົ່າໃດ ໂຕເທິງຫັ້ນ? ອັນນັ້ນໝື່ນເທົ່າໃດຫະ? ບໍ່ໄດ້ລາຄານະ ໄດ້ແຕ່ 120,000 ມັນບໍ່ໄດ້ 150,000. ໄດ້ແຕ່ 120,000 120,000 ບັດນີ້ມັນໄດ້ຈັກໝື່ນທັງໝົດຫັ້ນ? ປອດ ໄດ້ 130 ທ່ານຜູ້ຊົມ. ລັອກເທິງເດີ ຄລິບກ່ອນໆ ຂ້າພະເຈົ້າລົງໄປ ຜັກງາມໆນະທ່ານຜູ້ຊົມ ໄດ້ 120,000 ແລ້ວກໍໄດ້ຢູ່ 130 ໝື່ນ. ຄູນເອົາທ່ານຜູ້ຊົມ ໜັກກະເປົາແລະເຕີບແລ້ວ ພອນທິບນະ. ມາງວດນີ້ນີ້ພັດເອົາຜັກຂົມອີກເດ້ທ່ານຜູ້ຊົມເດ້. ໝົດອີເວິ້ງອັນນີ້ມີແຕ່ສວນພອນທິບ ມີແຕ່ຜັກຂົມພຸ້ນ ຊອດພຸ້ນ. ເອີ ສວນຜູ້ອື່ນບໍ່ມີ ເພິ່ນເຮັງ ເພິ່ນເຮັດຜັກກໍໄດ້ເດ້ທ່ານຜູ້ຊົມ. ຜັກພອນທິບ ອັນຜັກບົ້ງເພິ່ນບໍ່ຫຼາຍຈັກເທື່ອ. ເພິ່ນມີເຄັດລັບແນວໃດບຸ ບໍ່ຮູ້. ຄັນເຖົ້າກິຍັງອັນ ເຖົ້າກິຍັງເຮັດບໍ່ໄດ້ ເຖົ້າກິກໍຍັງຫຼາຍໜ້ອຍໜຶ່ງເນາະ ເນາະ ອັນນະໂຮມ. ພອນທິບນີ້ບໍ່ຫຼາຍເລີຍ ມີເຄັດລັບຫຍັງກໍບໍ່ບອກອ້າຍບອກເອື້ອຍເນາະ. ພາທ່ານຜູ້ຊົມເບິ່ງຜັກຂົມເດີ. ມັນຢາກເຫຼື້ອມໆ. ນີ້ ຍັງນ້ອຍຢູ່ ນີ້. ຫຼາຍເດ້ທ່ານຜູ້ຊົມ ບໍ່ແມ່ນໜ້ອຍໆເດ້ ຮອດພຸ້ນ ໝົດລັອກນີ້ ມີແຕ່ຜັກຂົມທ່ານຜູ້ຊົມ. ໂຕນີ້ແມ່ນອັນຫອມເປ ຫອມເປເພິ່ນທ່ານຜູ້ຊົມ. ເພິ່ນບໍ່ໄດ້ມຸງສູງມັນແລ້ວເວີຍ ອັນນັ້ນຫາຊິມຸງ ແຕ່ກີ້ບໍ່ໄດ້ມຸງ. ແຕ່ວ່າລາຄາມັນກະ ເບິ່ງ ບັກງາມໆ. ນອນໄປພຸ້ນ ໂຕນັ້ນລົກໄປແລ້ວ ໂຕນີ້ໄດ້ 150,000 ທ່ານຜູ້ຊົມ. ເບິ່ງອັນ ຕິດຕາມອັນຄລິບຕໍ່ໄປ ຂ້າພະເຈົ້າຈະມາອັນຣີວິວໃຫ້ທ່ານຜູ້ຊົມວ່າຕອນນັ້ນລົກເປັນຈັ່ງໃດເນາະ. ຊິໄດ້ຫຼາຍບໍ່ ຫຼືບໍ່ໄດ້ຫຼາຍ ຕິດຕາມຄລິບຕໍ່ໄປທ່ານຜູ້ຊົມ. ຂ້າພະເຈົ້າຈະຕິດຕາມທ່ານຜູ້ຊົມເບິ່ງເນາະ ຊ່ວງລົກ ກະຄ່ອນຂ້າງໄດ໋ ເບິ່ງວ່ານານໜຶ່ງມັນຊິໄດ້ຢູ່ຈັກໝື່ນເນາະ ແຕ່ວ່າມັນກະຖີ່ຢູ່ທ່ານຜູ້ຊົມ. ກະຊິປະມານນີ້ເນາະ. ຂອບໃຈທ່ານຜູ້ຊົມທີ່ຕິດຕາມຕັ້ງແຕ່ຕົ້ນຈົນຈົບ ຊ່ວຍເປັນກຳລັງໃຈແກ່ຄອບຄົວພອນທິບໃນການເຮັດການກະເສດ ແລະກະເປັນກຳລັງໃຈແກ່ຂ້າພະເຈົ້າໃນການເຮັດຄລິບ ໂດຍການກົດໄລ ກົດແຊ ກົດຕິດຕາມ ເປັນການສົ່ງເສີມຂ້າພະເຈົ້າໄປໃນຕົວ. ກະຊິຂໍລາທ່ານຜູ້ຊົມໄປພຽງເທົ່ານີ້ ພົບກັນຄລິບໜ້າ. ບາຍບາຍ. ໃຫ້ທ່ານຜູ້ຊົມເບິ່ງໂຕອັນໂຊນນີ້ນະ ນີ້ ນີ້ຄວາມງາມນະ ງາມຫຼາຍທ່ານຜູ້ຊົມ ງາມອີ່ຫຼີ.